ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການແກ້ໄຂ Microsoft ຂອງຄອມລູກຄ້າທ່ານໜຶ່ງໄດ້ແຊັດມາເນາະ, ກໍຄືບັນຫາຂອງຄອມລູກຄ້າໂຕນີ້ເນາະ, Microsoft ບໍ່ສາມາດນຳໃຊ້ໄດ້, ກໍຄືມັນ expire ແລ້ວຫັ້ນນະ, ມັນບໍ່ສາມາດທີ່ວ່າຈະນຳໃຊ້ເຄື່ອງມື Taskbar ເຄື່ອງມື Menu Bar ເຄື່ອງມືໃນ Microsoft Office ໄດ້ເນາະ, ມັນຈະຕ້ອງໄດ້ activate ກ່ອນ ມັນຈຶ່ງສາມາດນຳໃຊ້ຕໍ່ໄດ້ຫັ້ນນະ. ລາຍລະອຽດກໍດັ່ງຄລິບວິດີໂອໂຕນີ້ເລີຍເນາະ, ມັນຈະບໍ່ສາມາດທີ່ວ່າຈະແກ້ໄຂເອກະສານໄດ້ເນາະ, ບໍ່ສາມາດຈະ edit ເອກະສານໄດ້, ບໍ່ວ່າຈະເປັນ Word Excel PowerPoint ຄືກັນໝົດເນາະ, ເພາະວ່າມັນເປັນ Microsoft ມັນ expire ແລ້ວເນາະ, ມັນຈະຕ້ອງໄດ້ activate ກ່ອນ ແລ້ວມັນຈຶ່ງສາມາດທີ່ວ່າຈະຫຼິ້ນເຄື່ອງມືເນາະ Menu Bar ເຄື່ອງມືຂອງ Microsoft ໄດ້ຫັ້ນນະ. ວິທີແກ້ໄຂກໍຄື ທຳອິດໃຫ້ເຮົາໄປຄລິກ This PC ກ່ອນເນາະ, ຢູ່ໃນໜ້າ Desktop ຫັ້ນເນາະ. ຫຼັງຈາກນັ້ນໃຫ້ເຮົາໄປເຂົ້າທີ່ Drive C ແລ້ວມາເລືອກຄຳວ່າ Program Files ເນາະ. ຖ້າວ່າທ່ານໃດລົງ Windows ເນາະ ເປັນ Windows ປະເພດ 32 ບິດເນາະ, ຖ້າວ່າເປັນ 32 ບິດ ໃຫ້ເຮົາມາເລືອກໂຕ Program Files x86 ໂຕນີ້ເລີຍ. ຖ້າວ່າເປັນ Windows 64 ບິດ ໃຫ້ມາເລືອກ Program Files ເນາະ. ຫຼັງຈາກເຮົາເລືອກໂຕ Program Files ແລ້ວເນາະ, ເຮົາຈະເຈີໜ້າຕາ folder ຂອງ Microsoft Office ແມ່ນບໍ່? ໃຫ້ເຮົາຄລິກ folder ໂຕນັ້ນເລີຍເນາະ. ຫຼັງຈາກເຮົາຄລິກ folder Microsoft Office ແລ້ວ ແລ້ວມັນຈະມີໄຟລ໌ເອກະສານຂອງ Office ຢູ່ນີ້ໝົດເລີຍເນາະ. ໃຫ້ເຮົາມາເບິ່ງຊ່ອງ search ຢູ່ພາກສ່ວນເທິງເນາະ, ພາກສ່ວນຂ້າງເທິງນີ້ເລີຍ. ໃຫ້ເຮົາພິມຄຳວ່າ OSPPR ເນາະ, ອັນນີ້ຈະເປັນຄຳສັ່ງເນາະ, ແລ້ວມັນຈະເຈີໄຟລ໌ OSPPR ແມ່ນບໍ່? ຫຼັງຈາກນັ້ນໃຫ້ເຮົາຄລິກຂວາ ແລ້ວມາເລືອກຄຳວ່າ Run ເນາະ, ແລ້ວມັນຈະເປັນໜ້າຕ່າງເຂົ້າມາໜ້ອຍໜຶ່ງເນາະ. ໃຫ້ເຮົາຄລິກປະມານສອງຄັ້ງເດີ ໂຕນີ້ເດີ. ຫຼັງຈາກເຮົາຄລິກແລ້ວເນາະ, ໃຫ້ເຮົາປິດໜ້າຕ່າງໂຕນີ້ Tab ເນາະ. ຫຼັງຈາກນັ້ນໃຫ້ເຮົາ restart ຄອມພິວເຕີກ່ອນກໍໄດ້, ຄັນບໍ່ຊັ້ນກໍ refresh ເນາະ. ຫຼັງຈາກ refresh ແລ້ວກໍລອງໄປເປີດ Microsoft ຄືນເບິ່ງວ່າຈະໃຊ້ໄດ້ບໍ່ເນາະ. ແຕ່ໃນນີ້ຂ້າພະເຈົ້າໄດ້ທຳໃນການ run ແລ້ວເນາະ. ຫຼັງຈາກ run ແລ້ວລອງໄປເປີດກັນເບິ່ງ. ດຽວນີ້ເຮົາມາເປີດ Microsoft Excel ເນາະ. ເຮົາສັງເກດເບິ່ງ ດຽວນີ້ມັນສາມາດທີ່ວ່າຈະແກ້ໄຂ edit ໄຟລ໌ ສາມາດຫຼິ້ນເມນູ tab ເມນູຕ່າງໆຂອງ Microsoft ໄດ້ເນາະ ໂຕນີ້ເນາະ. ບໍ່ວ່າຈະເປັນ PowerPoint ເນາະ, PowerPoint ກໍເຊັ່ນດຽວກັນເນາະ, ບໍ່ສາມາດທີ່ວ່າຈະ review ເນາະ, present ໄຟລ໌ present ບົດລາຍງານໄດ້, ສາມາດແກ້ໄຂເອກະສານໄດ້ໝົດທຸກຢ່າງເນາະ. ໂອເຄ ອັນນີ້ກໍຈະເປັນວິທີໜຶ່ງເນາະ ສຳລັບໃນການແກ້ໄຂ Microsoft Expire ເນາະ. ສະນັ້ນເຮົາຈະຕ້ອງໄປ run ຢູ່ຄຳສັ່ງ OSPPR ຫັ້ນກ່ອນ ຈຶ່ງສາມາດໃຊ້ໄດ້ເນາະ. ຖ້າວ່າທ່ານໃດບໍ່ຢາກນຳໃຊ້ຟັງຊັນນີ້ ກໍສາມາດນຳເອົາໄຟລ໌ activate ເນາະ, ໂປຣແກຣມ activate ມາ activate ກໍໄດ້. ເອົາ ມາຮອດນີ້ກໍຈະໝົດພຽງເທົ່ານີ້ເນາະ. ຫວັງວ່າຄລິບນີ້ຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ ທີ່ຈະສາມາດຊ່ວຍໃຫ້ທ່ານນຳໃຊ້ ແລະ ແກ້ໄຂບັນຫາຂອງ Microsoft ແລະ ຄອມພິວເຕີໄດ້ເນາະ. ຂໍຂອບໃຈ.